ສະບາຍດີພີ່ນ້ອງ ສະບາຍດີຕອນທ່ຽງພີ່ນ້ອງເອີຍ. ມື້ນີ້ກໍໄດ້ມາລ້ຽງຄວາຍຄືເກົ່າພີ່ນ້ອງເອີຍເນາະ ກະມາລ້ຽງຄວາຍເດີພີ່ນ້ອງ ມື້ນີ້ເດີ ມາໃຫ້ຄວາຍກິນຫຍ້າຢູ່ພີ້ແຫຼະເນາະ ຢູ່ທາງໂຄກພີ້ ມັນຢູ່ປ່າຢູ່ດົງພີ້ລະພີ່ນ້ອງ ຕາມທຳມະຊາດ. ມື້ນີ້ກໍໄດ້ມາກິນລົມຊົມວິວຢູ່ທີ່ໂຄກ ຢູ່ປ່າໄມ້ພີ່ນ້ອງເອີຍ. ມາລ້ຽງຄວາຍກັບລູກນ້ອຍສອງຄົນ ກັບບັກຫຳນ້ອຍເພິ່ນ. ລູກຊາຍຫຼ້າກໍມາລ້ຽງຄວາຍນຳພໍ່ໄດ໋ພີ່ນ້ອງ ມື້ນີ້ໄດ໋. ກະພຸ້ນແຫຼະເນາະ ຄວາຍກິນຫຍ້າອີ່ມ ຊິໄດ້ກັບເຮືອນກັບຊານເດີພີ່ນ້ອງເດີ. ອາດຈະຄ່ຳໆພຸ້ນແຫຼະເນາະ ຊິໄດ້ເມືອ ຊິໄດ້ໂຄ້ງອວຍເມືອເຮືອນ. ຕອນນີ້ກະທາງຄວາຍເພິ່ນກະຍັງກິນຫຍ້າຢູ່ພີ່ນ້ອງ ຍັງບໍ່ທັນອີ່ມຫຍ້າອີ່ມຄາ. ກະມີສາມໂຕພີ່ນ້ອງ ຄວາຍ ພຸ້ນຢູ່ຊ່ວງໝູ່ນັ້ນກະສອງ ຊ່ວງໝູ່ນັ້ນກະສອງໂຕພີ່ນ້ອງເອີຍ. ຢູ່ນີ້ກະເຢັນດີພີ່ນ້ອງ ອາກາດສົດຊື່ນ ອາກາດເຢັນ. ນັ່ງຊົມວິວ ລົມພັດໂຫຍໆ ພີ່ນ້ອງເອີຍ. ທາງຄວາຍເພິ່ນກໍໄດ້ກິນຫຍ້າຂະມຸກຂະມຸມ. ໂອ້ ຄວາຍຫິວຫຍ້າພີ່ນ້ອງ. ໂອ້ ອາກາດມັນກໍຮ້ອນເນາະ ຫຍ້າຈົນຕາຍໝົດພີ່ນ້ອງເອີຍ. ຄວາຍກໍຈົນບໍ່ມີຫຍ້າຊິກິນ ນ້ຳຊິກິນກໍບໍ່ມີ. ມັນຈັກເຮັດແນວໃດເນາະພີ່ນ້ອງ ມັນຂອງທຳມະຊາດ. ເອົາ ຈັ່ງໃດກໍຢ່າເນາະພີ່ນ້ອງ ອົດທົນເຮົາ. ນີ້ກະສົ່ງເຖິງຜູ້ທີ່ບໍ່ທັນໄດ້ລ້ຽງງົວລ້ຽງຄວາຍພີ່ນ້ອງ ກະລ້ຽງຊະເດີພີ່ນ້ອງເດີ. ເຖິງລະດູການແລ້ວໄດ໋ເນາະ ມັນກິນເຂົ້າກິນກ້າເຂົາໄດ໋. ແຕ່ລະຄົນກະຖ້າໄດ້ເຫັນຄລິບນີ້ແລ້ວກະພາກັນໄປໄລ່ມາຊະແຕ່ໂຄກແຕ່ປ່າເນາະພີ່ນ້ອງເນາະ. ຂ້າພະເຈົ້າເອງກະໄດ້ມາລ້ຽງແລ້ວມື້ນີ້ເນາະ ກະງົວກໍເອົາໄວ້ຢູ່ເຮືອນພີ່ນ້ອງ. ຂ້າພະເຈົ້າກໍເອົາແຕ່ຄວາຍຂຶ້ນມາ ເພາະວ່າງົວກັບຄວາຍມັນບໍ່ໄດ້ໄປນຳກັນພີ່ນ້ອງເອີຍ. ງົວກະປະຢູ່ເຮືອນພຸ້ນລະເນາະ ຫາກິນຕາມເດີ່ນຕາມບ້ານມັນນັ້ນແຫຼະ. ຂ້າພະເຈົ້າເອງກໍໄດ້ເອົາແຕ່ຄວາຍຂຶ້ນມາ ມາທົດສອບພີ່ນ້ອງ. ໂອ້ ຫຼາຍປີບໍ່ໄດ້ລ້ຽງຄວາຍພີ່ນ້ອງເອີຍ ລ້ຽງຄວາຍແຕ່ນ້ອຍໆພຸ້ນ ກະຕົກ 2026 ຫາກໍໄດ້ລ້ຽງໃໝ່ພີ່ນ້ອງ. ເອົາ ກໍທົດສອບທົດລອງເບິ່ງ ກໍຍັງພໍລ້ຽງຢູ່ໄດ໋ພີ່ນ້ອງເອີຍ ກໍຍັງມ່ວນຍັງງັນຄືເກົ່າ ຕາມທຳມະຊາດຂອງເຮົາເນາະ. ລົມພັດໂຫຍໆ ມື້ນີ້ ໃນຄັ້ງວັນທີ 5 ເດືອນ 6 2026 ພີ່ນ້ອງ ໄດ້ມາລ້ຽງຄວາຍຢູ່ທີ່ປ່າທີ່ດົງພີ້ແຫຼະເນາະ. ເອົາ ສະນັ້ນກະຂໍຂອບອົກຂອບໃຈເດີພີ່ນ້ອງເດີ. ອ້າວ ພີ່ນ້ອງເອີຍ ກິນທ່ຽງກັບຫຍັງເນາະມື້ນີ້ເນາະ? ກິນທ່ຽງກິນແລງກິນເພນກັບຫຍັງມື້ນີ້ເນາະ? ແກງໜໍ່ໄມ້ກັບຜັກແວ່ນບໍ່ພີ່ນ້ອງ? ແກງໜໍ່ໄມ້ ຜັກແວ່ນ ໝາກເຜັດດິບເນາະພີ່ນ້ອງເນາະ. ເຂົ້າຮ້ອນໆ ບໍ່ ມັນຕັ້ງເຂົ້າແຊບນົວໆ ພີ່ນ້ອງເອີຍ. ເອົາ ກໍອີງຕາມຜູ້ມັກເນາະພີ່ນ້ອງ ຜູ້ບາງຄົນກໍຕຳບັກຫຸ່ງ ຕຳໝາກແຕງ ກິນສົ້ມໝາກຂໍ ກ້ອຍປາແດກພີ່ນ້ອງ. ສົ້ມໝາກຂໍ ກ້ອຍປາແດກ ປາດຕະ ເຫັນນ້ຳລາຍແຕກຊວກໆ ພີ່ນ້ອງເອີຍ. ຜູ້ບາງຄົນກໍກິນໝາກຂາມບໍ່ ຫຼືຕຳໝາກຍົມບໍ່ເນາະພີ່ນ້ອງເນາະ. ອາຫານທຳມະຊາດບ້ານເຮົາ ກະຜູ້ບາງຄົນກໍກິນໝາກມ່ວງບໍ່ ຫຼືໝາກມ່ວງສຸກ ໝາກມ່ວງອັນໃດກໍຕາມໃຜຕາມຜູ້ມັກເນາະພີ່ນ້ອງເນາະ. ມັກອັນໃດກໍກິນອັນນັ້ນ ຕາມໃຈຂອງຜູ້ກິນເດີພີ່ນ້ອງເດີ. ກໍບໍ່ໄດ້ວ່າຊັ້ນວ່າຊີ້ດອກ ກິນໝາກມ່ວງບໍ່ ຫຼືໝາກຂາມບໍ່ ຊິເປັນ ໃຜມີໝາກອີ່ຫຍັງ ຫຼືວ່າໝາກໝຽງໝາກເບັນບໍ່ ກໍແລ້ວແຕ່ເນາະພີ່ນ້ອງເນາະ. ຂ້າພະເຈົ້າເອງກໍບໍ່ໄດ້ກິນຫຍັງແຫຼະພີ່ນ້ອງເອີຍ ມາແຍ່ງຂີ້ຄວາຍຢູ່ໂຄກພີ້ພີ່ນ້ອງເອີຍ. ເອົາ ຂໍຂອບໃຈນຳພີ່ນ້ອງເດີ.